ຫວຽດນາມຍົກລະດັບຄູໃຫ້ເກັ່ງພາສາອັງກິດ ເພື່ອໃຫ້ນະໂຍບາຍໃຊ້ສອງພາສາເປັນຈິງ. ເພື່ອທີ່ຈະເດີນຕາມນະໂຍບາຍໃຊ້ພາສາອັງກິດເປັນພາສາທີສອງ ແລະ ນຳເຂົ້າສູ່ການຮຽນການສອນໃນທຸກວິຊາ. ດັ່ງນັ້ນ, ອັນດັບທຳອິດຫວຽດນາມຈຶ່ງເລັງເປົ້າໄປທີ່ການຍົກລະດັບຄູ. ລາຍລະອຽດຈະເປັນແນວໃດ, ນ້ຳອົບຈະລາຍງານໃຫ້ຟັງ. ນະຄອນໂຮຈິມິນໄດ້ເລີ່ມໂຄງການທົດສອບພາສາອັງກິດສຳລັບຄູທຸກຄົນໃນເມືອງກວ່າ 47,000 ຄົນ, ບໍ່ວ່າຈະເປັນຄູຄະນິດສາດ, ວິທະຍາສາດ ຫຼື ແມ່ນແຕ່ສັງຄົມສຶກສາ, ໂດຍຄູທຸກຄົນຕ້ອງຜ່ານມາດຕະຖານ CEFR ເຊິ່ງເປັນກອບມາດຕະຖານພາສາອັງກິດຂອງເອີຣົບ, ໂດຍປະເມີນທັກສະການຟັງ, ການອ່ານ ແລະ ການຂຽນ. ໂຄງການນີ້ເລີ່ມລະຫວ່າງວັນທີ 23 ຫາ 29 ເມສາທີ່ຜ່ານມາ. ທ່ານ ໂຮ ຕັນ ມິນ ຫົວໜ້າກົມການສຶກສາ ແລະ ການຝຶກອົບຮົມນະຄອນໂຮຈິມິນ ເປີດເຜີຍວ່າ ການທົດສອບຄັ້ງນີ້ເພື່ອຮວບລວມຂໍ້ມູນ ແລະ ປະເມີນຄວາມສາມາດຂອງຄູ, ໂດຍຈະນຳມາໃຊ້ເປັນຖານຂໍ້ມູນສຳລັບອອກແບບໂຄງການພັດທະນາຄູ ເຊັ່ນ ການຈັດຫຼັກສູດຝຶກອົບຮົມ, ການສ້າງບົດຮຽນພາສາອັງກິດໃນໂຮງຮຽນ ແລະ ການຈັດກິດຈະກຳພາສາອັງກິດທີ່ເໝາະສົມ. ໂດຍໃນຊ່ວງທີ່ຜ່ານມານີ້, ຫວຽດນາມປະກາດເປົ້າໝາຍໃຫຍ່ຄື ປ່ຽນພາສາອັງກິດຈາກວິຊາເລືອກໃຫ້ກາຍເປັນພາສາທີສອງໃນລະບົບການສຶກສາທົ່ວປະເທດໃນປີ 2035 ແລະ ພາຍໃນປີ 2045 ພ້ອມຕັ້ງເປົ້າທີ່ຈະປ່ຽນໂຮງຮຽນທຸກລະດັບ ລວມເຖິງສະຖານຮັບລ້ຽງເດັກ ແລະ ມະຫາວິທະຍາໄລ ໃຫ້ໃຊ້ພາສາອັງກິດເປັນພາສາທີສອງໃນການຮຽນການສອນ 100%. ເຮົາຈະເຫັນໄດ້ວ່າຫວຽດນາມກຳລັງເດີນໜ້າສູ່ການເປັນປະເທດທີ່ເຂັ້ມແຂງທາງດ້ານການສຶກສາ ແລະ ການພັດທະນາຊັບພະຍາກອນມະນຸດ ແລະ ທີ່ສຳຄັນພວກເຂົາບໍ່ພຽງແຕ່ວາງນະໂຍບາຍ, ແຕ່ຍັງໃຫ້ຄວາມສຳຄັນ ແລະ ເອົາຈິງເອົາຈັງກັບພາກປະຕິບັດ, ເຊິ່ງເປັນສິ່ງສຳຄັນທີ່ຈະເຮັດໃຫ້ນະໂຍບາຍເປັນຈິງໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.